ບ້ານໄລໃຫຍ່ ເມືອງແບງ ແຂວງອຸດົມໄຊ ເປັນພື້ນທີ່ທີ່ປະເຊີນກັບບັນຫາ, ເຊິ່ງມີບັນຫາຫຼັກສອງສາມຢ່າງ, ເສັ້ນທາງໄປສູ່ເຂດຜະລິດຫຍຸ້ງຍາກ, ອາຫານຈາກປ່າຫຼຸດໜ້ອຍລົງ, ນ້ຳໃຊ້ບໍ່ພຽງພໍ, ການປູກການລ້ຽງຍັງເຮັດແບບທຳມະຊາດ, ເຮັດພໍໃຜພໍລາວ. ຜົນກະທົບຂອງບັນຫາຕໍ່ຊຸມຊົນ, ກິນອາຫານບໍ່ຫຼາກຫຼາຍ, ຍັງມີຄອບຄົວທຸກຍາກຫຼາຍ, ແມ່ມານແມ່ລູກອ່ອນເຮັດວຽກໜັກ, ຍັງມີພາວະຂາດສານອາຫານ, ຄອບຄົວມີລາຍຮັບຕ່ຳ. ຈັດຕັ້ງປະຕິບັດຢູ່ 500 ບ້ານໃນ 20 ເມືອງ ມີ ແຂວງຜົ້ງສາລີ, ອຸດົມໄຊ, ຊຽງຂວາງ, ສາລະວັນ ແລະ ອັດຕະປື. ເລີ່ມດຳເນີນການໃນປີ 2023 ເຖິງປີ 2030. ເປົ້າໝາຍຫຼັກຂອງໂຄງການແມ່ນເພື່ອຊ່ວຍຄົວເຮືອນທີ່ມີຄວາມຫຼໍ່ແຫຼມຢູ່ໃນເຂດພື້ນທີ່ໂຄງການ ຈຳນວນ 28,000 ຄົວເຮືອນ ໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ, ຊ່ວຍໃຫ້ຊາວບ້ານເປົ້າໝາຍໃຫ້ມີລາຍໄດ້ເພີ່ມຂຶ້ນຢ່າງໜ້ອຍ 20% ທຽບໃສ່ລາຍໄດ້ກ່ອນຈັດຕັ້ງປະຕິບັດໂຄງການ, ຊ່ວຍໃຫ້ຊາວບ້ານເປົ້າໝາຍສາມາດຍົກລະດັບຄວາມໝັ້ນຄົງດ້ານສະບຽງອາຫານ ແລະ ໂພຊະນາການ, ຊ່ວຍເສີມຂະຫຍາຍຄວາມພ້ອມໃນການຮັບມືກັບການປ່ຽນແປງຂອງສະພາບດິນຟ້າອາກາດ ແລະ ເພີ່ມລາຍຮັບຂອງຄົວເຮືອນຂຶ້ນຕື່ມພາຍໃນປີ 2030. ບ້ານເປົ້າໝາຍຂອງເມືອງແບງມີ 25 ບ້ານ. ຄອບຄົວທີ່ໄດ້ຮັບຜົນປະໂຫຍດ 3,163 ຄອບຄົວ, ປະຊາກອນ 17,049 ຄົນ, ຍິງ 8,373 ຄົນ. ສອງ, ສ້າງຕັ້ງກຸ່ມຜະລິດກະສິກຳ, ສະໜອງອຸປະກອນ, ແນວພັນໝູ ແລະ ແນວພັນໄກ່ໃຫ້ແກ່ກຸ່ມຜະລິດ. ສາມ, ສົ່ງເສີມແຫຼ່ງອາຫານໃນທ້ອງຖິ່ນດ້ວຍການສະໜອງເບ້ຍໜໍ່ຂົມ. ສີ່, ສະໜອງທຶນສວນຄົວຈຳນວນ 93 ທຶນ, 198 ລ້ານ 5 ແສນກີບ. ກ່ອນໜ້ານີ້ເຮົາໄດ້ປູກຜັກ ແລ້ວກໍລ້ຽງສັດແບບທຳມະຊາດຕາມລະດູການ, ບໍ່ຄ່ອຍມີຜັກກິນປານໃດ, ບໍ່ມີຜັກກິນພຽງພໍ, ບໍ່ມີລາຍຮັບ. ພາຍຫຼັງໂຄງການກະສິກຳເພື່ອໂພຊະນາການໄດ້ເຂົ້າມາ, ຂ້ອຍໄດ້ເຂົ້າຮ່ວມ ແລ້ວກໍໄດ້ເຂົ້າເປັນຜູ້ອຳນວຍຄວາມສະດວກ, ແລ້ວກໍເຮົາໄດ້ຮັບການຝຶກອົບຮົມ, ເຮົາໄດ້ຮັບທຶນສວນຄົວ. ກິດຈະກຳຫັ້ນແມ່ນປູກຜັກ ແລ້ວກໍລ້ຽງສັດນ້ອຍ. ຄວາມຮູ້ນີ້ໄດ້ຄວາມຮູ້ທາງດ້ານການໂພຊະນາການ ແລ້ວກໍການຝຶກອົບຮົມເຕັກນິກການປູກການລ້ຽງ, ຝຶກອົບຮົມການແປຮູບອາຫານ ແລ້ວກໍຝຶກອົບຮົມການປຸງແຕ່ງອາຫານ. ອັນສິ່ງທີ່ວ່າໄດ້ໄປຝຶກຫັ້ນ ເອົາມາປະຕິບັດນຳໃຊ້ໃນຄອບຄົວ. ເຮົາໄດ້ທຶນສວນຄົວ ແລ້ວກໍມາປູກຜັກລ້ຽງສັດນ້ອຍ. ມັນມີຜົນດີ, ຊີວິດເຮົາກໍດີຂຶ້ນເນາະ, ໄດ້ມີຜັກກິນຕະຫຼອດປີ. ຈາກແຕ່ກ່ອນເຮົາເຄີຍຂາດ ເຄີຍບໍ່ມີ, ແລ້ວດຽວນີ້ເຮົາກໍໄດ້ມີຜັກກິນຕະຫຼອດປີ, ສັດນ້ອຍເຮົາກໍໄດ້ກິນຕະຫຼອດປີ, ແລ້ວກໍມີຊີວິດທີ່ວ່າດີຂຶ້ນກວ່າເກົ່າ. ດີໃຈຫຼາຍ ແລ້ວກໍພູມໃຈທີ່ວ່າໄດ້ທຶນ. ໃນອະນາຄົດຫັ້ນກໍຢາກຂະຫຍາຍເນື້ອທີ່ເນາະ, ຂະຫຍາຍເນື້ອທີ່ໃຫ້ມັນຫຼາຍກວ່າເກົ່າ ເພື່ອໄວ້ກິນ ແລະກໍຂາຍ. ສ້າງລາຍຮັບໃຫ້ຄອບຄົວໃນອະນາຄົດ. ໄລຍະເມື່ອກ່ອນນີ້ເຮົາລ້ຽງແບບທຳມະຊາດ, ປ່ອຍຊະຊາຍ, ບໍ່ມີຄອກ ບໍ່ມີເຮືອນ ມັກເກີດລະບາດພະຍາດ. ຖ້າເກີດລະບາດ ເຮົາບໍ່ຮູ້ວິທີແກ້ໄຂ. ພາຍຫຼັງໂຄງການເຂົ້າມານີ້ ໂຄງການເນາະ ໂພຊະນາການໄລຍະ 2 ນີ້ ເຂົ້າມາຊ່ວຍເຫຼືອເລື່ອງການຝຶກອົບຮົມ ແນະນຳວິທີການລ້ຽງ ການປູກເນາະ ເຮັດຄອກ ເຮັດເຮືອນໃຫ້ຫົວອາຫານ. ພາຍຫຼັງໂຄງການເຂົ້າມາເນາະ ເຮົາກໍໄດ້ມີບົດຮຽນເຂົ້າມາ ແລ້ວກໍມີການສັກຢາເນາະ ໄກ່ນ້ອຍ ສັກຢານີ້ກັນພະຍາດເພື່ອບໍ່ໃຫ້ຕາຍ. ເບື້ອງເຕັກນິກເຮັດຄອກນີ້ ເຮົາກໍເນື່ອງມາຈາກບົດຮຽນໂຄງການໄດ້ໃຫ້ຄວາມຮູ້ ມາບອກວິທີການເຮັດຄອກ. ພາຍຫຼັງໂຄງການເນາະ ຕອບສະໜອງທຶນຮອນ ເຮົາມາລ້ຽງ ແລະ ເຮົາກໍມາປະຕິບັດຕົວຈິງຕາມຄວາມແນະນຳຂອງໂຄງການ ໃຫ້ຫົວອາຫານພຽງພໍ ຕ້ອງສັກຢາກັນພະຍາດແຕ່ລະຊະນິດ. ມີການປ່ຽນແປງ ເພາະວ່າແຕ່ກີ້ແຕ່ກ່ອນຫັ້ນ ເຮົາລ້ຽງແບບທຳມະຊາດມັກຕາຍ ແລ້ວເຮົາມີບົດຮຽນເຂົ້າມາລ້ຽງຂັງປະໄວ້ ໄກ່ນ້ອຍເຮົາຕ້ອງໃສ່ອະນຸບານ ແລະ ບໍ່ຕາຍ ເຕີບໃຫຍ່ຂະຫຍາຍຕົວໄປ. ຖ້າວ່າເຫຼືອອັນກິນແຫຼະ ເຫຼືອນັ້ນເຮົາກໍຂາຍເພື່ອໃຊ້ຄອບຄົວ. ໃນອະນາຄົດຫັ້ນ ອາດຈະສ້າງຄອກຕໍ່ໄປ ໃຫ້ມັນສ້າງໃຫ້ມັນໃຫຍ່ກວ່ານີ້ ເຮັດໃຫ້ມີສິດທິຜົນ ມີຄຸນນະພາບຕໍ່ໄປ ເພາະຈະຜະລິດເປັນສິນຄ້າເພື່ອຮັບໃຊ້ຄອບຄົວເຮົາ ເພີ່ມເສດຖະກິດຄອບຄົວເຮົາ. ອີງໃສ່ການຈັດຕັ້ງປະຕິບັດກິດຈະກຳຂອງໂຄງການໃນຜ່ານມາ ເຫັນວ່າມີຄອບຄົວ ຫຼື ບ້ານທີ່ໄດ້ຮັບຜົນປະໂຫຍດຫັ້ນນະ ປະສົບຜົນສຳເລັດ ບັນລຸຕາມຈຸດປະສົງ ແລະ ເປົ້າໝາຍຂອງໂຄງການທີ່ໄດ້ກຳນົດໄວ້ຫັ້ນເນາະ. ໂຄງການດັ່ງກ່າວນີ້ເນາະ ກັບຄັນອີງໃສ່ນະໂຍບາຍຕ່າງໆແລ້ວເນາະ ເຫັນວ່າມີຜົນດີຕໍ່ປະຊາຊົນຫຼາຍຫັ້ນແຫຼະ. ເພາະຫຼັກໆແລ້ວອັນໜຶ່ງກໍຄືເວົ້າເລື່ອງສົ່ງເສີມພຶດຕິກຳຂອງພໍ່ແມ່ປະຊາຊົນໃນກ່ຽວກັບການດຳລົງຊີວິດ ແລະ ການກິນອາຫານເນາະ ໃຫ້ມີຫຼາກຫຼາຍຂຶ້ນ ໃຫ້ຖືກຕາມຫຼັກໂພຊະນາການ ແລະ ການຜະລິດກໍຖືວ່າມີທ່າອ່ຽງເພີ່ມຂຶ້ນເທື່ອລະກ້າວຫັ້ນ. ແລະ ຊີວິດການເປັນຢູ່ຂອງປະຊາຊົນຢູ່ບ້ານເປົ້າໝາຍຂອງໂຄງການທີ່ເຮົາໄດ້ເຂົ້າໄປສະໜັບສະໜູນ ຖືວ່າກໍສູງຂຶ້ນກວ່າເກົ່າ. ຄັນສະເລ່ຍໄປແລ້ວນີ້ ຢູ່ໃນບ້ານໜຶ່ງກໍປະມານເກີນ 20% ຂອງໂຄງການທີ່ໄດ້ຕັ້ງໄວ້ຫັ້ນແຫຼະເນາະ ມາຮອດປັດຈຸບັນ. ເຈົ້າ ຖືວ່າມີຜົນດີຫຼາຍເນາະ ສຳລັບພໍ່ແມ່ປະຊາຊົນໄທເຮົາ. ຜົນໄດ້ຮັບລວມຂອງໂຄງການ. ໜຶ່ງ, ຜົນຜະລິດເພີ່ມຂຶ້ນ 20%. ສອງ, ລາຍໄດ້ເພີ່ມຂຶ້ນ 20% ເມື່ອທຽບໃສ່ກັບຕອນເລີ່ມຕົ້ນໂຄງການ. ສາມ, ຄຸນນະພາບຊີວິດດີຂຶ້ນ ຄື ສາມາດຮັບປະກັນທາງດ້ານສະບຽງອາຫານ ແລະ ສຸຂະພາບແມ່ ແລະ ເດັກແຂງແຮງຂຶ້ນ. ໂຄງການໄດ້ປ່ຽນແປງຊີວິດການເປັນຢູ່ໃຫ້ດີຂຶ້ນທັງໝົດແມ່ນ 18,000 ຄົວເຮືອນ. ໂຄງການກະສິກຳເພື່ອໂພຊະນາການໄລຍະ 2 ປ່ຽນແປງຊີວິດ, ສ້າງອະນາຄົດ.